ຮູບເກົ່າໃບໜຶ່ງທີ່ພາຂ້ອຍຍ້ອນກັບໄປໃນອະດີດ. ມີຮູບຢູ່ໃບໜຶ່ງທີ່ຂ້ອຍເກັບໄວ້ດົນກວ່າ 17 ປີແລ້ວ. ມື້ນີ້ເມື່ອຂ້ອຍກັບມາເບິ່ງຮູບອີກຄັ້ງໜຶ່ງ, ຂ້ອຍກັບຮູ້ສຶກວ່າ ຮູບໜຶ່ງໃບ ບາງເທື່ອມັນມີເລື່ອງລາວຫຼາຍກວ່າທີ່ເຮົາເຫັນ. ໃນຮູບນີ້ມີຄົນຢູ່ 18 ຄົນ, ມີຄອບຄົວຂອງຂ້ອຍ, ຄອບຄົວຂອງນ້າສາວ ແລະ ຄອບຄົວຂອງນ້າບ່າວ, ລວມທັງແມ່ໃຫຍ່ຂອງຂ້ອຍອີກສອງຄົນ. ມື້ນັ້ນພວກເຮົາພາກັນໄປທ່ຽວຢູ່ນ້ຳຕົກຄອນພະເພັງ ທາງພາກໃຕ້ຂອງລາວ. ໃນເວລານັ້ນພວກລູກໆຂ້ອຍທັງຫ້າຄົນກໍໄປນຳກັນຄົບ, ລູກຊາຍສອງຄົນ ແລະ ລູກສາວສາມຄົນ. ລູກຊາຍຄົນນ້ອຍໃນຮູບຕອນນັ້ນຍັງນ້ອຍຫຼາຍ, ອາຍຸມີແຕ່ 2 ປີກວ່າ. ຖ້າເບິ່ງຈາກຮູບໃນມື້ນັ້ນ, ຂ້ອຍຄົງບໍ່ຄິດເລີຍວ່າ ມື້ໜຶ່ງເດັກນ້ອຍຄົນນັ້ນຈະເຕີບໃຫຍ່ຈົນອາຍຸ 20 ປີ. ເວລາມັນພາເຮົາຍ່າງໄປຢ່າງງຽບໆ, ພວກເຮົາບໍ່ໄດ້ຍິນສຽງຂອງມັນ. ແຕ່ພໍຫັນກັບມາເບິ່ງ, ພວກເຮົາຈຶ່ງຮູ້ວ່າ ເວລາໄດ້ພາເຮົາຍ່າງຜ່ານໄປພ້ອມກັບມັນ. ມື້ນີ້ຂ້ອຍກັບມາເບິ່ງຮູບອີກຄັ້ງໜຶ່ງ, ຂ້ອຍຍັງເຫັນ 18 ຄົນຢູ່ໃນຮູບຄືເກົ່າ, ແຕ່ຊີວິດຈິງບໍ່ແມ່ນຄືເກົ່າອີກແລ້ວ. ເດັກນ້ອຍໃນຮູບເຕີບໃຫຍ່, ຜູ້ໃຫຍ່ກໍແກ່ໄປຕາມການເວລາ ແລະ ບາງຄົນທີ່ເຄີຍຢືນຢູ່ໃນຮູບນັ້ນ, ມື້ນີ້ບໍ່ໄດ້ຢູ່ນຳພວກເຮົາອີກແລ້ວ. ແຕ່ສິ່ງໜຶ່ງທີ່ເວລາບໍ່ສາມາດເອົາໄປໄດ້ກໍຄືຄວາມຊົງຈຳ. ຮູບໃບນີ້ຈຶ່ງບໍ່ເປັນພຽງຮູບຂອງການໄປທ່ຽວໃນມື້ນັ້ນ, ແຕ່ມັນເປັນຄືໜ້າໜຶ່ງຂອງຊີວິດທີ່ຖືກເກັບໄວ້. ທຸກຄັ້ງທີ່ຂ້ອຍເບິ່ງຮູບນີ້, ມັນເຮັດໃຫ້ຂ້ອຍຄິດວ່າ ໃນຕອນທີ່ພວກເຮົາຍັງຢູ່ພ້ອມໜ້າພ້ອມຕາກັນ, ພວກເຮົາອາດບໍ່ເຄີຍຄິດເລີຍວ່າ ມື້ໜຶ່ງເວລາເຫຼົ່ານັ້ນຈະກາຍເປັນຄວາມຊົງຈຳທີ່ມີຄ່າ. ຕອນທີ່ລູກຍັງນ້ອຍ, ເຮົາອາດຄິດວ່າຍັງມີເວລາອີກຫຼາຍ. ຕອນທີ່ພໍ່ແມ່ ແລະ ຍາດພີ່ນ້ອງຍັງຢູ່, ເຮົາກໍອາດຄິດວ່າຍັງມີມື້ອື່ນອີກ. ແຕ່ຊີວິດບໍ່ເຄີຍຮັບປາກເຮົາເລີຍວ່າ ມື້ອື່ນຈະເປັນຄືກັບມື້ນີ້ຫຼືບໍ່. ດັ່ງນັ້ນ, ຖ້າເຮົາມີມື້ນີ້, ເຮົາຍັງມີຄົນທີ່ເຮົາຮັກຢູ່ຂ້າງໆ, ຍັງໄດ້ເວົ້າໄດ້ລົມກັນ, ຍັງໄດ້ກິນເຂົ້ານຳກັນ, ຍັງໄດ້ຫົວເລາະນຳກັນ, ຈົ່ງຮັກສາເວລາເຫຼົ່ານັ້ນໄວ້ໃຫ້ດີ. ແລະ ບາງເທື່ອ, ສິ່ງທີ່ເຮົາຄິດວ່າເປັນພຽງມື້ທຳມະດາມື້ໜຶ່ງ, ເມື່ອເວລາຜ່ານໄປ, ມັນອາດຈະກາຍເປັນມື້ທີ່ມີຄຸນຄ່າທີ່ສຸດມື້ໜຶ່ງໃນຊີວິດ. ຮູບເກົ່າໃບໜຶ່ງຈຶ່ງບໍ່ໄດ້ພາຂ້ອຍໄປພຽງອະດີດເທົ່ານັ້ນ, ແຕ່ມັນກຳລັງເຕືອນຂ້ອຍວ່າ ຄົນເຮົາມີເວລາຢູ່ນຳກັນບໍ່ຫຼາຍ. ໃນວັນທີ່ຍັງໄດ້ພົບກັນ, ຍັງໄດ້ກິນເຂົ້ານຳກັນ, ຍັງໄດ້ຫົວເລາະນຳກັນ, ຈົ່ງເກັບຮັກສາຊ່ວງເວລານັ້ນໄວ້ໃຫ້ດີ. ເພາະມື້ໜຶ່ງ ເມື່ອເຮົາຫັນມາເບິ່ງ, ສິ່ງທີ່ເຮົາຢາກໄດ້ກັບຄືນມາອາດບໍ່ແມ່ນເງິນ, ບໍ່ແມ່ນຊັບສິນ, ແຕ່ອາດເປັນພຽງຊ່ວງເວລາໜຶ່ງທີ່ເຮົາເຄີຍມີຮ່ວມກັນ, ແຕ່ບໍ່ສາມາດຍ້ອນໄປຫາມັນໄດ້ອີກ. ນີ້ຄືເລື່ອງລາວຂອງຮູບເກົ່າໃບໜຶ່ງ, ຮູບທີ່ເກັບຄົນ 18 ຄົນໄວ້ພ້ອມກັນໃນຊ່ວງເວລາໜຶ່ງຂອງຊີວິດ. ເຖິງມື້ນີ້, ບາງຄົນຈະບໍ່ໄດ້ຢືນຢູ່ຂ້າງໆເຮົາອີກແລ້ວ, ແຕ່ຄວາມຊົງຈຳຂອງພວກເຂົາຍັງຢູ່ໃນໃຈຂອງຂ້ອຍສະເໝີ.